ພວກເຮົາໄດ້ເຂົ້າໃຈຫຼາຍ ເພາະວ່າແຕ່ກີ້ບໍ່ມີໃຜມາສອນ ອັນເລື່ອງກ່ຽວກັບນຳໃຊ້ທີ່ດິນ ມີການຂັດຂ້ອງລະຫວ່າງຊາຍແດນ ລະຫວ່າງຄອບຄົວຕໍ່ຄອບຄົວ. ນັບແຕ່ໂຄງການລົງມາ ມາສອນຊາວບ້ານໄດ້ເຂົ້າໃຈ ລະຫວ່າງຄອບຄົວເຈົ້າຄອບຄົວຂ້ອຍ ຊາວບ້ານໄດ້ດີມົກດີໃຈ, ອຳນາດການປົກຄອງໄດ້ມີຄວາມຮູ້ແນະນຳຊາວບ້ານເນາະ ປະຊາຊົນໝົດບ້ານ. ຢາກໃຫ້ຂໍໂຄງການນີ້ໃຫ້ສືບຕໍ່ໃນຕໍ່ໜ້າ ເພາະວ່າໂຄງການນີ້ບໍ່ເຄີຍລົງ ຫາກໍລົງສອງເທື່ອ. ເຈົ້າ ເພາະວ່ານັບແຕ່ໂຄງການເຮົາລົງມາເນາະ ຜູ້ຍິງເຮົາລະຫວ່າງຜົວເມຍເຂົ້າໃຈກັນເນາະ ລະຫວ່າງດິນສົມສ້າງ ແລະ ອັນຊັບເດີມ ຖ້າວ່າຊັບເດີມຂອງໃຜແມ່ນອອກຊື່ຜູ້ນັ້ນເນາະ ແລະ ຊັບເດີມຂອງຜົວອອກຊື່ຜົວ ຊັບເດີມຂອງເມຍອອກຊື່ເມຍ ຖ້າສິນສົມສ້າງແມ່ນອອກຊື່ນຳກັນ ເພາະວ່າໃນການລະຫວ່າງຜົວ ແລະ ເມຍ ຫຼືວ່າອັນຄອບຄົວຕໍ່ຄອບຄົວ ເຂົາກໍເຂົ້າໃຈກັນຫຼາຍຫັ້ນນາ ນັບແຕ່ເພິ່ນມາສອນໃຫ້ ການຜິດຖຽງກັນກໍໜ້ອຍລົງຫັ້ນແຫຼະ. ເພາະວ່າເປັນຫຍັງເຂົາຈຶ່ງເຂົ້າໃຈ ຍ້ອນວ່າເຂົາໄດ້ມາຝຶກອົບຮົມນຳໂຄງການນີ້.